ແພດໄດ້ລົງໄປໃຫ້ສຸຂະສຶກສາກ່ຽວກັບການສັກວັກຊີນຢູ່ບ້ານ. ໂດຍ ສະບາຍດີ, ຂ້ອຍແມ່ນພະນັກງານແພດ ທີ່ມາໃຫ້ສຸຂະສຶກສາແກ່ພວກເຈົ້າເດີ. ລູກຂອງພວກເຈົ້າແມ່ນໄດ້ຮອດມື້ຮັບວັກຊີນແລ້ວເດີ. ວັນທີ 20 ແມ່ນໝໍໄດ້ໃຫ້ນັດໃຫ້ໄປສັກວັກຊີນຢູ່ສຸກສາລາເດີ. ໂດຍໝໍ, ຂ້ອຍບໍ່ພາລູກຂ້ອຍໄປໄດ້ບໍ່? ຂ້ອຍຢ້ານ ຫຼັງຈາກສັກວັກຊີນແລ້ວ ຢ້ານລູກຂ້ອຍເຈັບ, ຢ້ານລູກຂ້ອຍໄຂ້. ບໍ່ເປັນຫຍັງດອກ, ຕ້ອງໄດ້ສັກເດີ. ເພາະວ່າຫຼັງໄດ້ຮັບວັກຊີນຈະມີອາການໄຂ້ເລັກນ້ອຍ, ໄຂ້ປະມານ 2-3 ມື້, ອາການເຫຼົ່ານີ້ກໍຈະຫາຍໄປ. ເພາະວ່າມັນຈະສ້າງພູມຕ້ານທານໃຫ້ແກ່ລູກ ເພື່ອບໍ່ໃຫ້ເກີດພະຍາດຕ່າງໆ ເຊັ່ນ ພະຍາດໂປລິໂອ, ພະຍາດໝາກສຸກໝາກໄສທີ່ເກີດຂຶ້ນໃນເດັກນ້ອຍໄດ້. ໂດຍ, ຮອດມື້ແລ້ວຂ້ອຍຈະພາໄປເດີໝໍ. ໂດຍ. ເຮີ້ຍ, ມື້ນີ້ວັນທີ 20 ແລ້ວ, ເຮົາຮອດມື້ທີ່ທ່ານໝໍເພິ່ນນັດ, ເຮົາພາລູກເຮົາໄປສັກວັກຊີນບໍ່? ບໍ່ໄດ໋, ຂ້ອຍບໍ່ພາລູກຂ້ອຍໄປເດັດຂາດ, ຂ້ອຍຢ້ານລູກຂ້ອຍເຈັບ. ຕາມໃຈເຈົ້າເດີຊັ້ນນະ. ຫຼາຍເດືອນຜ່ານໄປ. ເຮີ້ຍເອີຍ, ລູກເປັນຫຍັງນີ້? ຄືໂຕຮ້ອນແທ້, ກິນນົມເຂົ້າໄປກໍມີແຕ່ຮາກອອກ. ເອົາເຮີ້ຍ, ລູກຂ້ອຍເປັນຫຍັງ? ເອົາພາໄປບໍ່? ໄປ ໄປ ໄປ. ເພື່ອເລີຍ.